ສະບາຍດີ ຂໍກາບສະບາຍດີເດີ. ມື້ນີ້ກໍເປັນມື້ວັນຈັນແລ້ວ ບ່າວຕຳຕາດຳຈະໄດ້ມາໃຫ້ຂໍ້ມູນພໍຄ່າວໆ ຫຼືວ່າພໍປະມານ ກໍກ່ອນການຊື້ດິນທີ່ຈະປຸກແບບຖາວອນ ຕາມຄວາມເຊື່ອຂອງເຮົາເລີຍ. ມື້ນີ້ກໍຊິມາເວົ້າກະທັນຫັນນະ ພີ່ນ້ອງປ້ອງປາຍ ພົບພໍ້ກັນນະມື້ນີ້. ຄວາມເຊື່ອຂອງແຕ່ລະຄົນກໍແຕກຕ່າງກັນ ແບບວິທະຍາສາດເລີຍ ແບບໄສຍະສາດນະ. ຖ້າວ່າເຮົາຊື້ດິນນີ້ ມັນກະມີວິທະຍາສາດ ແລະ ໄສຍະສາດມາຮ່ວມໆກັນຫັ້ນລະ ຕາມຄວາມເຊື່ອ. ການຊື້ດິນນີ້ກະເປັນດິນທີ່ແບບເໝາະສົມທີ່ສຸດ ກະເປັນດິນແບບ 20 ຄູນ 40 ຫຼືວ່າ 40 ຄູນ 40 ວ່າຕ່ຳກວ່າຫັ້ນກະ 20 ຄູນ 20 ກະພໍດີງາມນະ. ແຕ່ວ່າຖ້າເຮົາປຸກເຮືອນເດ ປຸກເຮືອນທີ່ຊື້ດິນນັ້ນ ຕ້ອງເປັນດິນທີ່ສີ່ຫຼ່ຽມນະ ກະຜືນຜ້າລະ ມັນຈະງາມ. ໜ້າເຮືອນໜ້າຊານທີ່ຈຳເປັນບໍ່ທີ່ຈະເຮັດຕາມຫຼັກກົງຈຸ້ຍນະ ກະຈຳເປັນ ແລ້ວກະບໍ່ຈຳເປັນ ຕາມຄວາມເຊື່ອພີ່ນ້ອງເອີຍ. ຖ້າວ່າຕາມຫຼັກກົງຈຸ້ຍແມ່ນຕາເວັນນີ້ປິ່ນໜ້າໃສ່ເຮືອນ ປິ່ນໜ້າໃສ່ເຮືອນ ເພາະວ່າຈະເຮັດໃຫ້ເຮືອນນີ້ຕາເວັນອອກຈະໄດ້ຮັບແສງຕາເວັນ ໄດ້ຮັບວິຕາມິນຊີ ໄດ້ຮັບແສງແດດນະ ມັນຈະເຮັດໃຫ້ດີ ຕອນເຊົ້າມາຈະໃຫ້ສົດຊື່ນ ສົດຊື່ນ ເຫັນແສງຕາເວັນອອກມານະ. ແຕ່ວ່າຕາມບາງຄົນກະຕາມຄວາມເຊື່ອ ວ່າບໍ່ເຊື່ອ ຊື້ນີ້ລະກະໄດ້ ຕົວນີ້ມັນກະກ່ຽວນະ ກ່ຽວໜ້ອຍໜຶ່ງ. ປຸກໜ້າເຮືອນໃສ່ຕາເວັນຕົກເດ້ ກະຊິເປັນແບບເຮືອນທີ່ມັນຈະຮ້ອນໜ້ອຍໜຶ່ງ ຖ້າວ່າຕົກໄປ 1 ໂມງ ຫາ 5 6 ໂມງເນີ້ຍ ມັນຊິອົບຮ້ອນຢູ່ ຈະເຮັດໃຫ້ແບບເຮືອນເຮົານີ້ຮ້ອນ ຂໍ້ເສຍຂອງມັນ ຕົວນີ້ເປັນທາງວິທະຍາສາດ ແລະກະກົງຈຸ້ຍທຳມະຊາດ ຕົວນີ້ ແລະເຮັດໃຫ້ເຮືອນເຮົາຈະຮ້ອນ ອົບຮ້ອນ. ຖ້າວ່າວິທີແກ້ເດ້ ຖ້າວ່າເຮົາແບບນີ້ ວິທີແກ້ຄືມີແຕ່ເຮົາປູກຕົ້ນໄມ້ໃສ່ ປູກຕົ້ນໄມ້ໃສ່ ຕົ້ນໄມ້ແບບໃດທີ່ຈະໃຫ້ມັນຮົມຕະຫຼອດປີ ຄືຕົ້ນໄມ້ໝາກມ່ວງ ແລະ ຫຼືວ່າຕົ້ນໄມ້ລຳໄຍ ໄຮຫົວຄຳບໍ ຕົ້ນໄມ້ລຳໄຍເດີພີ່ນ້ອງ ທີ່ຈະເໝາະສົມ. ຕົ້ນນີ້ ໃບນີ້ແມ່ນຕະຫຼອດປີເລີຍລະ ຫຼົ່ນຕະຫຼອດ ອອກຕະຫຼອດໄປ ຕົ້ນລຳໄຍພີ່ນ້ອງ ນີ້ນະ. ຂໍ້ດີ ຂໍ້ແກ້ຂອງມັນ ທາງຕາເວັນຕົກໜ້າເຮືອນ. ຖ້າວ່າລົມເດ້ ຖ້າວ່າຕາມຫຼັກກົງຈຸ້ຍ ຕາມທາງວິທະຍາສາດ ແລ້ວກະລົມແມ່ນຈະແຕ່ລະທິດມັນກະມາແຕກຕ່າງກັນ ອາດຈະມີຂໍ້ເສຍໜ້ອຍໜຶ່ງນະ. ຖ້າວ່າຕົ້ນໄມ້ນະ ກະມີຕົ້ນໄມ້ຮາກແກ້ວໃຫຍ່ກະໂອເຄ. ຖ້າວ່າເຮືອນປິ່ນທາງຕາເວັນອອກ ມັນກະດີກວ່າ ຂໍ້ດີຫຼາຍຄື ຖ້າວ່າຍາມໜາວນີ້ນະ ລະດູໜາວນີ້ ລົມຈະມາທາງຕາເວັນອອກ ຫຼືວ່າທາງເໜືອນະ. ລະດູໜາວຄືວ່ານັບແຕ່ເດືອນ 1 ຫາເດືອນນະ ພຸ້ນລະ ເດືອນ 3 ເດືອນ 4 ພຸ້ນລະ ລົມຈະເຢັນຕະຫຼອດ ມັນຈະມາທາງນັ້ນ. ຖ້າວ່າລົມເດ້ ລະດູແລ້ງ ມັນຈະມາຈາກທາງພາກໃຕ້ ມາຈາກທາງພາກໃຕ້ ມັນຈະເຮັດໃຫ້ແບບລົມໜັກ ລົມກະແຮງ ເພາະວ່າມາພ້ອມດ້ວຍອາກາດຮ້ອນ. ຖ້າວ່າຜູ້ໃດປິ່ນໜ້າທາງຕາເວັນຕົກ ກະມັນບໍ່ໄດ້ມາ ມັນມາຈາກທາງພາກໃຕ້ ຕົວນີ້ ລົມມາຈາກທາງພາກໃຕ້. ຖ້າລະດູຝົນ ເດືອນ 6 ຫາເດືອນ 9 ເດືອນ 10 ນີ້ ມັນຈະມາທາງຕາເວັນອອກສຽງ ຕາເວັນຕົກສຽງໃຕ້ ຂໍອະໄພ ຕາເວັນຕົກສຽງໃຕ້ ລົມນະ ມັນຈະເຮັດໃຫ້ລົມມັນຈະແຮງ ເພາະມາດ້ວຍລະດູຝົນ ຈະແຮງ ຟ້າຮ້ອງນະ ຕົ້ນໄມ້ອາດຈະເຮັດໃຫ້ແບບຫັກບໍ ນີ້ເຮົາກໍປ້ອງກັນໄວ້ນະ. ຕົ້ນໄມ້ໃຫຍ່ໜ້ອຍໜຶ່ງ ຮາກແກ້ວນີ້ ຮັບປະກັນຕົ້ນລຳໄຍມັນຈະບໍ່ຫັກ ພີ່ນ້ອງເອີຍ ຄັກດີ. ປຸກເຮືອນແມ່ນຕາເວັນຕົກ ແນະນຳ ກໍມີຫຼາຍແນະນຳໃຫ້ນະ. ປຸກເຮືອນຕາເວັນອອກ ສະຫຼຸບເດີພີ່ນ້ອງ ປຸກເຮືອນອອກດີສຸດ ເພາະວ່າມັນຈະເຮັດໃຫ້ເຢັນ ເມື່ອຕາເວັນຂຶ້ນບ່າຍໆ 11 12 ໂມງ 1 ໂມງນີ້ຈະເຢັນ ເຮືອນຊານບ້ານຊ່ອງ. ຖ້າວ່າເຮົາປຸກເຮືອນໃສ່ໜ້າຕາເວັນຕົກຈະຮ້ອນນະ ຂໍ້ເສຍຂອງມັນ. ຂໍ້ແກ້ຄື ຂໍ້ແກ້ຂອງມັນຄືປູກຕົ້ນໄມ້ໃສ່ ຈະເຮັດໃຫ້ເຮືອນຊານມາຊ່ອງເຢັນ ພີ່ນ້ອງເອີຍ ນີ້ເນາະ ກົງຈຸ້ຍ ຫຼັກພື້ນຖານຂອງກົງຈຸ້ຍເລີຍໂຕນີ້ ຜູ້ໃດຊື້ດິນຊື້ດອນກໍຂໍໃຫ້ຊື້ທາງຕາເວັນອອກນະ ກະເປັນສິ່ງທີ່ດີ ກະຕາມຄວາມເຊື່ອ ໃຜມັນ ໃຜມັກ ໃຜລາວ ວ່າມັນໃກ້ບ່ອນຄ້າຂາຍ ບ່ອນໃກ້ເສດຖະກິດ ກະບໍ່ເປັນຫຍັງ ເຮົາກະກັນຮົ່ມເອົານະ ເຮົາປຸກເຮືອນປຸກຊານກໍດີ ຂາຍເຄື່ອງຂາຍຂອງກະຕາມຄວາມເຊື່ອນະ ທາງວິທະຍາສາດ ແລະ ໄສຍະສາດມາຮ່ວມກັນ ພີ່ນ້ອງ ມາຮອດນີ້ແລ້ວ ເວົ້າຕາມຕາດຳ ກະຊິໄດ້ກັບຄຳວ່າ ຂໍຂອບໃຈຜູ້ໃດຮັບຊົມຮັບຊາບນະ ຜູ້ໃດມາເຫັນແລ້ວກະຕິຊົມໄດ້ ຄອມເມັນ ຝາກເບີໄວ້ ສົນໃຈດິນຈັດສັນ ຢາກເຮັດເຮືອນຊານບ້ານຊ່ອງ ບ້ານຈັດສັນ ກະໂອເຄ ທັກຖາມຫາເວົ້າຕາມຕາດຳໄດ້ເລີຍ ຂໍຂອບໃຈ.